ນຳສະເໜີເຂົ້າມັນກຸ້ງ. ສະບາຍດີ. ປົກກະຕິເຮົາຈະກິນເຂົ້າມັນໄກ່ ເຂົ້າມັນເປັດເນາະ, ອັນນີ້ເຂົ້າມັນກຸ້ງ ສະຫຼອງໝໍ້ຫຸງເຂົ້າໃໝ່. ໝໍ້ຫຸງເຂົ້າເພໄດ້ 2-3 ເດືອນແລ້ວ ຫາກະຍອມຊື້ມັນກຸ້ງທີ່ຢູ່ໃນຫົວກຸ້ງຫັ້ນນະ. ປົກກະຕິຂ້ອຍຈະຖິ້ມ ອັນນີ້ເອົາມາເຮັດເຂົ້າມັນກຸ້ງກິນ ເພາະວ່າຂີ້ເພິ່ນຈະຢູ່ໃນສັນຫຼັງຂອງກຸ້ງພຸ້ນເດີ ບໍ່ແມ່ນອັນນີ້ເດີ. ຂົ້ວຫົວຫອມໃສ່ຜັກບົ່ວຄັກໆເນາະ ແລ້ວກະເອົາກຸ້ງລົງ ໃສ່ນ້ຳຊີອິ້ວ ໃສ່ພິກໄທ ຊຸບກ້ອນລົດຕົ້ມຍຳເນາະ ເອົາມາຂົ້ວເຂົ້າກັນຄັກໆ ໃສ່ນ້ຳເຂົ້າໄປ ທີ່ເຮົາກະວ່າເຮົາຊິຫຸງເຂົ້າເທົ່າໃດ ເຮົາກໍໃສ່ນ້ຳເຂົ້າໄປເທົ່ານັ້ນເນາະ. ລ້າງເຂົ້າຄັກໆ ເອົາຫົວຫອມຈຽວລົງໄປນຳ ຂ້ອຍຢາກໃຫ້ຫອມໆ ແລ້ວເອົານ້ຳທີ່ເຮົາຕົ້ມລຽບຮ້ອຍນະ ມາລົງເຂົ້າໄປເນາະ ຄົນໆເຂົ້າກັນ ແລ້ວເຮົາກໍຫຸງເຂົ້າ. ອັນນີ້ອາຫານທີ່ບໍ່ໄດ້ໃສ່ແປ້ງນົວກະແຊບຢູ່ໃດ໋. ເຮົາຫຸງເຂົ້າໃກ້ຊິສຸກແລ້ວ ເຮົາກໍເອົາກຸ້ງນັ້ນລົງໄປຢາຍໃສ່. ບັດນີ້ເຂົ້າກັບກຸ້ງມັນກໍຈະສຸກພ້ອມກັນພໍດີ. ຕົ້ນຫອມໃສ່ເຂົ້າໄປປະດັບໜ້າໜ້ອຍໜຶ່ງ. ແຊບດີໃດ໋. ເຂົ້າຫຸງອອກມາມີຄວາມນຸ້ມ ຄວາມຫອມຂອງມັນກຸ້ງ ແລະກະຫອມຈຽວເນາະ ເຂົ້າກັບເນື້ອກຸ້ງຄັກໆເນາະ ກິນກັບແຈ່ວນ້ຳຊີອິ້ວທີ່ຊອຍໝາກເຜັດລົງໄປຄັກໆ ພໍດີເຂົ້າກັນ. ບໍ່ໃສ່ແປ້ງນົວ ຍ້ອນວ່າເຮົາເນັ້ນຊີອິ້ວຫຼາຍແຫຼະ. ຫອມຄັກ ບໍ່ມີຄວາມມັນຈາກນ້ຳມັນໝູ ແລະກະມີຄວາມມັນຈາກມັນກຸ້ງທີ່ເປັນທຳມະຊາດຄັກ. ເຂົ້າອອກນຸ້ມ ແຕ່ຂ້ອຍຫຸງຢາກແຫຼວແດ່ໜ້ອຍໜຶ່ງເນາະ ພໍດີຄັກ. ກິນກັບຫອມຈຽວຕື່ມກະຄັກ ເນື້ອກຸ້ງກະສຸກພໍດີຄັກ ບໍ່ສຸກເກີນໄປ.